ຕອນນີ້ເຮົາກໍຈະຈັບເວລາເນາະ ຕອນນີ້ກໍ 7 ວິນາທີ. ດຽວເຮົາຈະເຂົ້າໄປຮອດບ້ານນາຮີນີ້ ມັນຊິໃຊ້ເວລາຈັກນາທີພີ່ນ້ອງ ຈຶ່ງຈະຮອດບ້ານນາຮີເນາະ. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ຂໍກາບສະບາຍດີ FC ແຟນເພຈ ຫຼື ຊ່ອງຢູທູບເນາະ. ຖືວ່າຍິນດີຕ້ອນຮັບເຂົ້າສູ່ຊ່ອງຄຳໝັ້ນວິຖີລາວ. ຖືວ່າມື້ນີ້ຈຸດປະສົງຫຼັກໆ ເຮົາຈະເຂົ້າໄປໂມ້ບຸນພີ່ນ້ອງເອີຍ. ບຸນນັ້ນຊິເປັນບຸນແຈກຂອງອ້າຍແປ້ເນາະ ທີ່ເພິ່ນຈົມນ້ຳເສຍຊີວິດຢູ່ທີ່ປະເທດໄທຊ່ວງຍາມຝົນທີ່ແລ້ວເນາະ. ແຕ່ເຮົາກໍໄດ້ໄປປົງສົບສົ່ງສະການເພິ່ນເປັນຢ່າງດີເນາະ. ແຕ່ວ່າມື້ນີ້ເຮົາຈະເຂົ້າໄປໂມ້ບຸນ ເພາະວ່າເພິ່ນເຮັດບຸນແຈກ ຊາວລາວເຮົາເອີ້ນວ່າບຸນແຈກເນາະ ແຕ່ວ່າທາງຝັ່ງປະເທດໄທເພິ່ນຈະເອີ້ນວ່າບຸນຫຍັງເນາະ. ນີ້ ອັນນີ້ຊິເປັນປ້າຍບ້ານນາຮີ ເມືອງມະຫາໄຊ ແຂວງຄຳມ່ວນ. ອັນນີ້ຊິເປັນສາມແຍກ ອັນນີ້ຊິເປັນແຍກລົງເຊ ຈະຂ້າມໄປຍັງບ້ານນາຮີ. ຖ້າວ່າມາແຕ່ຍົມມະລາດນີ້ຈະມາທາງນີ້ ມານີ້ຈະເປັນສາມແຍກທາງລົງບ້ານນາຮີ. ຖ້າເລີຍໄປພຸ້ນຈະອອກໄປໃສ່ອັນບ້ານນາແດນເນາະ ອອກໄປໃສ່ເສັ້ນທາງເລກທີ 12 ຂຶ້ນໄປຫຼັງຄັງ. ແຕ່ວ່າຕອນນີ້ເຮົາຈະພາທ່ານຜູ້ຊົມເດີນທາງໄປບ້ານນາຮີ ແຕ່ວ່າໄປນີ້ຈະຂ້າມຂົວເຊບັ້ງໄຟ. ຂົວນັ້ນກໍຈະເປັນຂົວໄມ້ໄຜ່ທີ່ຊາວບ້ານເພິ່ນມາສ້າງໄວ້ເນາະ. ໄລຍະການເດີນທາງຈາກສາມແຍກນີ້ໄປຫາບ້ານນາຮີນີ້ມັນຈະຈັກຫຼັກເນາະ ແຕ່ວ່າໃຫ້ທ່ານຜູ້ຊົມຕິດຕາມໄປນຳກັນ. ເອົາ ຖືວ່າຕອນນີ້ເຮົາກໍຈະເຊັກ ອັນນ່າ ຈັບເວລາເນາະ ຕອນນີ້ກໍ 7 ວິນາທີ. ດຽວເຮົາຈະເຂົ້າໄປຮອດບ້ານນາຮີນີ້ ມັນຊິໃຊ້ເວລາຈັກນາທີພີ່ນ້ອງ ຈຶ່ງຈະຮອດບ້ານນາຮີເນາະ. ສະບາຍດີ. ໂອ້ ອັນນີ້ກໍແມ່ນຊາວບ້ານນາຮີ ທີ່ວ່າເພິ່ນໄດ້ອອກມາຈາກນາຮີ ເພິ່ນຈະໄປໃນເມືອງຍົມມະລາດພຸ້ນລະ. ນີ້ ອັນນີ້ຊິເປັນທາງລົງໃສ່ຂົວເນາະ ລົງມາໃສ່ນ້ຳເຊ. ອັນນີ້ຊິເປັນເຊບັ້ງໄຟເດີພີ່ນ້ອງເດີ. ນີ້ ນີ້ ເຊບັ້ງໄຟ. ໂອ້ ສວຍສົດງົດງາມ. ໄປ ຖືວ່າລົງໄປໃສ່ຂົວເລີຍ. ພຸ້ນລະ ຂົວກໍຢູ່ອັນນ່າ ທາງໃຕ້ພຸ້ນລະ. ອັນນີ້ຈະເປັນຂົວໄມ້ໄຜ່. ນີ້ ຖືວ່າຂົວນີ້ເພິ່ນຈະເອົາໄມ້ໄຜ່ມາສານເປັນອັນນັ້ນເນາະ ເປັນແຕະ ແລ້ວເພິ່ນກໍເອົາຄວບໃສ່ໄມ້ໃສ່ໄຜ່. ໄປ ວ່າໄປນຳກັນ ໄປເບິ່ງນຳກັນ. ນີ້ເປັນທາງຂຶ້ນ ທາງຂຶ້ນກໍຢາກເປັນດິນຊາຍ. ຖືວ່າໃຊ້ເວລາຂ້າມເຊນີ້ 2 ນາທີແລ້ວພີ່ນ້ອງເອີຍ. ຈາກຟາກນັ້ນມາຫາຟາກນີ້ກໍໄດ້ຈົນ 2 ນາທີ. ດຽວເຮົາຈະໃຊ້ເວລາຈາກເທິງຕາຝັ່ງນີ້ເຂົ້າໄປຮອດນາຮີນີ້ ມັນຊິໃຊ້ເວລາຈັກນາທີ? ໄປເບິ່ງນຳກັນເດີພີ່ນ້ອງເອີຍ ວ່າຄວາມໄກ ຄວາມໃກ້ມັນສ່ຳໃດ. ບາງທ່ານກໍຢາກມາຫຼິ້ນມາທ່ຽວເນາະ ມາກາບພະທາດເກດແກ້ວ ກໍບໍ່ຮູ້ວ່າ ໂອ້ ເສັ້ນທາງເປັນແນວໃດ ແລ້ວກໍບໍ່ຮູ້ວ່າມັນໃກ້ມັນໄກສ່ຳໃດ. ດຽວເຮົາຈະຈັບພາບຍາວໆເລີຍ ໃຫ້ພີ່ນ້ອງໄດ້ເບິ່ງ ວ່າບັນຍາກາດເລາະຕາມເສັ້ນທາງເຂົ້າຫາບ້ານນາຮີນີ້ ມັນຈະສວຍສົດງົດງາມສ່ຳໃດພີ່ນ້ອງເອີຍ. ບ້ານນາຮີນີ້ຊິຢູ່ໃນຫ້ອມພູຫ້ອມຜາເດ້ ຢູ່ຫ້ອມພູຫ້ອມຜາພຸ້ນ ແລ້ວເຂົ້າໄປທາງໃນ. ອັນນີ້ຊິເປັນອັນທາງເຂົ້າບ່ອນອັນພູຜາທີ່ວ່າມັນຈະຈອດກັນຢູ່ນີ້ເນາະ ແຕ່ວ່າເຂົ້າໄປວ່າຈະເປັນກວນເຂົ້າ ເຂົາເອີ້ນວ່າກວນເນາະ. ຫ້ອມພູຫ້ອມຜາເຂົາເອີ້ນວ່າກວນ. ແລ່ນໄວບໍ່ໄດ້ ທາງກໍບໍ່ຄ່ອຍດີປານໃດ. ທາງເຂົ້ານາຮີກໍມັນກໍມີຂົວຫຼາຍແຫ່ງເນາະ ຂົວນ້ອຍໆ ຂົວບໍ່ໃຫຍ່. ຖືວ່າຊາວບ້ານເພິ່ນກໍໄປໆມາໆຢູ່ໃດ໋ ຖືວ່າບໍ່ຂາດສາຍເນາະ ມີຄົນຢູ່ບໍ່ຂາດສາຍ. ແຕ່ວ່າທ່ານໃດທີ່ມາເນາະ ເອົາລົດໃຫຍ່ມາແລ້ວ ຖ້າວ່າບໍ່ມີລົດໄປ ຈາກເຊໄປຫາບ້ານນາຮີນີ້ ບໍ່ມີລົດນີ້ ໃຫ້ໂທເອົາເບີໂທຢູ່ນອກບ່ອນປ້າຍທີ່ເພິ່ນຂຽນໄວ້ແຫຼະ ໂທຫານັ້ນຜູ້ຮັບຜິດຊອບ ຫຼືວ່າຈະເປັນເບີນາຍບ້ານບໍ ທີ່ວ່າຕິດຢູ່ໃນຫັ້ນ ເພິ່ນຈະເອົາລົດໄຖ ເອົາລົດໄຖນາເດີນຕາມນີ້ແຫຼະ ແກ່ມັອກອອກມາເອົາ. ຖ້າມີອັນນ່າ ເຄື່ອງສຳພາລະຫຼາຍ ຖ້າມີແຕ່ຄົນເພິ່ນກໍເອົາລົດຈັກອອກມາຊ້ອນມາຮັບເອົາ. ຄ່າບໍລິການກໍຢູ່ຕາມທີ່ເພິ່ນວ່າມາເນາະ. ຂົວນ້ອຍອີກ. ມີຫ້ວຍ ຫ້ວຍນ້ອຍ. ຖືວ່າມີແຕ່ພູເຂົາອ້ອມຮອບໝົດໄດ໋ພີ່ນ້ອງເອີຍ ບ້ານນາຮີນີ້. ໂອ້ ພູຜາຮອບໝົດ. ຖືວ່າມີທາງອອກທາງດຽວເນາະ. ທາງອອກມີທາງດຽວເທົ່ານັ້ນ. ຍາມຝົນນີ້ ຖ້າເປັນເດືອນ 9 ເດືອນ 10 ນີ້ ນ້ຳນີ້ຖ້ວມທາງເຂົ້າ ໄດ້ພາຍເຮືອອອກ ພາຍເຮືອຈາກພີ້ລະນີ້ ຈາກອັນນ່າ ສາມແຍກພີ້ລະເຂົ້າໄປ ຮອດເຊ ຮອດບ່ອນອັນນ່າ ທົ່ງນາກີ້ນີ້ແຫຼະ. ຖ້າມັນຖ້ວມໜັກອີ່ຫຼີກໍຖືວ່າລະເລີຍທົ່ງນາ ເຮົາຈະເຂົ້າໄປບ້ານນາຮີເລີຍ. ອັນນີ້ຊິເປັນແຍກເຂົ້າວັດເນາະ ແຕ່ໂຕນີ້ຊິເປັນແຍກເຂົ້າບ້ານເພິ່ນ. ເຮົາຈະເຂົ້າບ້ານເລີຍ. ຖ້າແຍກໄປເຂົ້າວັດກໍອ້ອມໄປທາງພຸ້ນ. ຖືວ່າເຂົ້າໄປວັດກໍຢູ່ໃນແຄມບ້ານຫັ້ນລະ ແຕ່ວ່າເພິ່ນນັ້ນເຮັດທາງແຍກໄປຕ່າງຫາກ ເຮັດທາງເວັ້ນໄປພຸ້ນ. ອັນນີ້ຄືບ້ານນາຮີລະພີ່ນ້ອງເອີຍ ບ້ານນາຮີນີ້ ເມືອງມະຫາໄຊ ແຂວງຄຳມ່ວນ. ຕົວພູເຂົານີ້ອ້ອມຮອບໝົດເລີຍນີ້. ນ້ຳສ້າງທີ່ເພິ່ນໃຊ້ປະຈຳວັນ. ຮອດແລ້ວພີ່ນ້ອງເອີຍ ຮອດເຮືອນບຸນແລ້ວ. ຖືວ່າອັນນີ້ກໍຊິເປັນເຮືອນບຸນ ກຳລັງຕຽມການຢູ່. ໂອ້ ອອກຕົນຍາດໂຍມອັນນີ້ ທີ່ວ່າເພິ່ນນັ້ນກຳລັງອັນຈັດແຈງເຂົ້າປາອາຫານ ຕຽມຕ້ອນຮັບຜູ້ທີ່ມາໂມບຸນເນາະ. ສຳບາຍດີ ແລ້ວກໍສະບີດາຍໝົດສູ່ຄູ່ສູ່ຄົນ. ແມ່ນຫຍັງ ອັນນີ້ເຂົ້າບໍ? ເພິ່ນເອົາເຂົ້າໃສ່ໂຟມ ພີ່ນ້ອງເອີຍ ຕຽມຍໍຜູ້ທີ່ມາໂມບຸນ. ໂອ້ ເຮົາກໍໄດ້ມາຮອດຈອດເຖິງພໍດີ ຈະຂຶ້ນໄປໂມບຸນຢູ່ເທິງພຸ້ນລະ. ຂຶ້ນທາງໃດ? ຂຶ້ນທາງນີ້ບໍ ຫຼືຂຶ້ນທາງພຸ້ນ? ທາງພຸ້ນເນາະ. ໂອ້ ກະແຈລົດກະປະນະຫັ້ນເລີຍ. ເບິ່ງໃຫ້ແດ່ແຫຼະແອເອີຍ. ນີ້ ອັນນີ້ກະຊາວບ້ານເພິ່ນ ທີ່ເພິ່ນມາໂມບຸນ. ຄືວ່າ ເປັນຄົນດັງເລີຍແຫຼະ. ເຮືອນນີ້ກະແມ່ນທີ່ວ່າເຮືອນຂອງອັນນ່າ ອ້າຍແປ້ເພິ່ນ ທີ່ຜູ້ເພິ່ນຈົມນ້ຳເສຍຊີວິດຢູ່ທີ່ຝັ່ງປະເທດໄທນັ້ນເນາະ ໃນຊ່ວງຍາມຝົນ. ໂອ້ ພໍດີມາຮອດນາຮີພໍດີ 10 ນາທີ ພີ່ນ້ອງ ລວມໝົດ 10 ນາທີພໍດີເນາະ. ຕອນນີ້ເຮົາຈະຂຶ້ນໄປໂມບຸນກ່ອນ. ໂອ້ ນີ້ ອັນນີ້ແມ່ນແມ່ຄົວເພິ່ນ. ອໍ ຕຽມກະຕຽມການ. ຄົວຂາຍເຂົ້າປຸ້ນ ຂາຍກະບອງເດ້. ເດ້ ຂາຍເຂົ້າກະບອງບາດນີ້. ວຽກບໍ່ໄດ້ໄມ້ບໍ່ລົ້ມ ທ່ຽວໃຕ້ແຕ່ກະບອງນັ້ນແຫຼະ. ບໍ່ແມ່ນທ່ຽວໃຕ້ກອກຢາໄດ໋. ທ່ຽວໃຕ້ກອກຢາ. ຮະ ວ່າເພິ່ນ ວຽກບໍ່ໄດ້ໄມ້ບໍ່ລົ້ມ ທ່ຽວໃຕ້ແຕ່ກອກຢາ. ທາງໃດ? ທາງໂມບຸນທາງໃດ? ຂອບຄຸນເນາະ. ໄປນີ້ນັ້ນລະ. ແອ ເຮົາຍອມເຂົ້າມາບັດນີ້ໜາວ ຍາມຮ້ອນກໍໜາວ ມັນມີແຕ່ແອ. ມັນມີແຕ່ແອ ແອໜາວ ແອຫຼາຍໂພດ. ແອໃດກໍມີແຕ່ໜາວ ໜາວ. ບໍ່ ແຕ່ລະກໍແອມັນ. ແອມັນ ບໍ່ແມ່ນໄດ້ຕາເດ້. ມີປັດໄຈ 100,000 ກີບ ມາໂມບຸນນຳ ຂໍໃຫ້ເປັນບຸນ. ເປັນຫຍັງ? ຂໍໃຫ້ເປັນຫຍັງ? ເປັນຫຍັງ? ຂໍໃຫ້ເປັນບຸນ. ເນາະ ຄັນດຽວເງິນຈະເຈາະຕົວນີ້ໃຫ້. ຫຍຸ້ງເລີຍແລ້ວ ວ່າຫຍຸ້ງເປັນບັດຮີນີ້. ນີ້ຕໍ່ໄປມີແຕ່ທ່ານມື້ເຊົ້າລະກາຍ ອັນນີ້ກໍຜູ້ຕ້ອນຮັບ ຕ້ອນຮັບດ້ວຍນ້ຳສົ້ມ ພີ່ນ້ອງ. ໂຊກໝານລ່ຳລວຍເດີ. ສາທຸ. ອັນນີ້ເພິ່ນເອົາຫວາຍສົ້ມມາຕ້ອນຮັບ. ຜູ້ນັ້ນແຫຼະ ແອແວເປັນຜູ້ອັນນັ້ນ ອວຍພອນ. ນີ້ກໍແອທີ ອັນນີ້. ອໍ ຜູ້ອັນນີ້ກຳລັງເໜັບອັນນ່າ ແມ່ນຫຍັງ ຕົ້ນເຜິ້ງເນາະ ເຮັດຕົ້ນເຜິ້ງ. ເອົ້າ ອັນດື່ມວາຍກ່ອນພີ່ນ້ອງເອີຍ.